ບໍ່ແຕກເນາະ. ຢາກຮູ້ຄືກັນເນາະວ່າເປັນຫຍັງມັນຄືບໍ່ແຕກ ໄຂ່ຈີກຽມທຳມະດາເນາະ. ໂອເຄເນາະ ກໍສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງເຜືອກຊາ Channel ອີກເຊັ່ນເຄີຍເນາະ. ມື້ນີ້ເຮົາຈະມາທົດລອງໄຂ່ຈີກຽມເນາະ ທີ່ວ່າບີບໃສ່ແສງແດດເນາະ ມັນຈະບໍ່ແຕກ ເພາະວ່າເຮົາໄດ້ເຮັດໄປມື້ວານນີ້ແລ້ວເນາະ ບໍ່ໄດ້ຖ່າຍຄລິບເບິ່ງ ແຕ່ວ່າຍັງເຫຼືອໄຂ່ໜ່ວຍໜຶ່ງເນາະ ໜ່ວຍໂຕນີ້ເລີຍ ສ່ຳນີ້ ເຮົາຈະມາບີບໃຫ້ເບິ່ງເນາະ ວ່າມັນເປັນຈັ່ງໃດ. ຖືກແສງແດດແລ້ວມັນກະບໍ່ແຕກ ຖ້າບີບໃນຮົ່ມມັນຈະແຕກເນາະ. ເຮົາມາລອງເບິ່ງເລີຍເນາະ ດຽວເຮົາຊິເຮັດໃຫ້ເບິ່ງ. ໂອເຄ ພ້ອມແລ້ວ ໄປເບິ່ງກັນເລີຍ. ໂອເຄເນາະທຸກຄົນ ເຮົາກະມາລອງກັນເລີຍເນາະ ທີ່ເຮົາຈະມາບີບເນາະ ໄຂ່ຈີກຽມນີ້ເລີຍ ມາໃສ່ແສງແດດນີ້ ບີບເລີຍເນາະ ບີບຈັ່ງໃດກໍບໍ່ແຕກ ບີບສຸດແຮງແລ້ວກໍຍັງບໍ່ແຕກເນາະ. ມັນເປັນແນວໃດເນາະ ນີ້ເນາະ ເພາະວ່າເຮົາກໍບໍ່ຮູ້ສາເຫດຄືກັນເນາະ ວ່າເປັນຫຍັງບີບໃສ່ແສງແດດແລ້ວມັນບໍ່ແຕກເນາະ. ໂອ້ ພະເຈົ້າຈອດ ເຮົາມາລອງບີບອີກເທື່ອໜຶ່ງເນາະ. ອັນນີ້ບີບຈົນສຸດແຮງອີ່ຫຼີເນາະ ບໍ່ໄດ້ເຮັດຫຍັງເນາະ ເພາະວ່າບີບສຸດແຮງໄປແລ້ວ ມັນກໍຍັງບໍ່ແຕກອີກເລີຍ ບໍ່ໄດ້ສະແດງຫຍັງເລີຍເນາະ. ບີບສຸດແຮງແລ້ວ ມັນກໍຍັງບໍ່ແຕກຄືເກົ່າ. ໂອ້ ພະເຈົ້າຈອດ ເພາະວ່າຢາກຮູ້ຄືກັນວ່າມັນເປັນນຳຫຍັງເນາະ. ນີ້ ມັນກໍຍັງເປັນໄຂ່ຄືເກົ່າເລີຍ. ບີບອີກເທື່ອໜຶ່ງເນາະ ລອງເບິ່ງເທື່ອສຸດທ້າຍ ແລ້ວເຮົາກໍຈະມາບີບໃສ່ຢູ່ຮົ່ມເນາະ ບີບຢູ່ຮົ່ມເບິ່ງ. ນີ້ແຫຼະ ບີບສຸດແຮງໄປແລ້ວ ມັນກໍຍັງບໍ່ແຕກ. ຍັງຄືເກົ່າເນາະ. ດຽວເຮົາມາລອງບີບຢູ່ຮົ່ມກັນນະ ບີບລອງເບິ່ງ. ນີ້ເລີຍ ອັນນີ້ກໍອອກມາແດດແລ້ວເນາະ ມັນກໍບໍ່ແຕກຄືເກົ່າເນາະ. ດຽວເຮົາເຂົ້າມາຮົ່ມອີກໜ້ອຍໜຶ່ງ. ນີ້ເລີຍເນາະ ເປັນແບບຊີ້ເລີຍ. ນີ້ເລີຍເນາະ ເຮົາຈະບີບ ບໍ່ແຕກຄືເກົ່າເນາະ. ວ້າວ ມັນເປັນນຳຫຍັງເນາະ. ນີ້ອີກເທື່ອໜຶ່ງເນາະ ເຮົາຈະມາບີບຢູ່ຮົ່ມເລີຍ ເຂົ້າມາໃນຮົ່ມເລີຍ. ໄຂ່ໜ່ວຍນ້ອຍໆເນາະ ແຕ່ບີບຈັ່ງໃດກໍບໍ່ແຕກ. ດຽວເຮົາບີບອີກເນາະ ບີບເລີຍ. ບໍ່ແຕກເນາະ. ຢາກຮູ້ຄືກັນເນາະວ່າເປັນຫຍັງມັນຄືບໍ່ແຕກ ໄຂ່ຈີກຽມທຳມະດາເນາະ. ນີ້ເລີຍ ດຽວເຮົາມາປ່ຽນເບື້ອງບີບເບິ່ງເນາະ ບາງທີເປັນນຳເບື້ອງຊ້າຍບໍ ບໍ່ມີແຮງບໍ ຫຼືວ່າຈັ່ງໃດເລີຍເນາະ. ແຕກເປັນທີ່ຮຽບຮ້ອຍແລ້ວເນາະ ເພາະວ່າເຮົາບີບຢູ່ຮົ່ມເນາະ ເພາະວ່າແດດມັນກໍບໍ່ອອກແລ້ວ. ນີ້ເລີຍ ຫຼັງຈາກທີ່ບີບໄປ ເນື້ອໄຂ່ຈະເປັນສີຂຸ່ນໆເນາະ ແບບຊີ້ເລີຍເນາະ. ບໍ່ຮູ້ວ່າເປັນຫຍັງເນາະ ເພາະວ່າຕອນບີບຢູ່ແດດເນາະ ມັນບໍ່ແຕກ ພໍບີບຢູ່ໃນຮົ່ມແລ້ວມັນແຕກເນາະ. ໂອເຄເນາະ ສຳລັບຄລິບນີ້ເຮົາກໍຂໍຈົບໄປກ່ອນເນາະ. ຖ້າມັກຄລິບແບບຊີ້ ທົດລອງອີ່ຫຍັງກະຕິດຕາມໄວ້ເນາະ ເພື່ອບໍ່ພາດຄລິບໃໝ່. ສຳລັບຄລິບນີ້ ໂອເຄ ຂໍຈົບໄປກ່ອນເນາະ ບາຍບາຍ. กูเจอแต่เรื่องร้ายในโลกของความฝัน และต้องมาเจ็บช้ำบนโลกของความจริง กูมีเหตุผล แต่ว่าในบางครั้งกูก็ไม่มีมัน ก็ทำในบางสิ่ง